ປະຕູສຸກເສີນແປດປ່ອງ, ສອງປ່ອງຢູ່ທາງໜ້າຂອງເຄື່ອງບິນຊ້າຍ ແລະ ຂວາ, ສີ່ປ່ອງຢູ່ບໍລິເວນກົກປີກ ແລະ ອີກສອງປ່ອງຢູ່ທາງດ້ານຫຼັງຂອງເຄື່ອງບິນ, ຊຶ່ງປະກອບດ້ວຍທັງສອງດ້ານ. ໃນກໍລະນີທີ່ຄວາມດັນພາຍໃນເຄື່ອງບິນມີການປ່ຽນແປງຜິດປົກກະຕິ, ໜ້າກາກອອກຊີເຈນຊະນິດນີ້ຈະຕົກລົງມາໂດຍອັດຕະໂນມັດຈາກເພດານສູ່ບ່ອນນັ່ງຂອງທ່ານ. ສ່ວນຢູ່ໃນຫ້ອງນ້ຳກໍຈະຕົກລົງມາເຊັ່ນດຽວກັນ. ທ່ານສາມາດໃຊ້ໜ້າກາກອອກຊີເຈນທີ່ຢູ່ໃກ້ທ່ານທີ່ສຸດ. ວິທີໃຊ້ ດຶງໜ້າກາກລົງເພື່ອເປີດອອກຊີເຈນ ແລ້ວເອົາມາຊຸບໃສ່ປາກ ແລະ ດັງ ໂດຍໃຊ້ສາຍຢາງຮັດຮອບຫົວໄວ້ໃຫ້ແໜ້ນ ແລ້ວຫາຍໃຈຕາມປົກກະຕິ. ຖ້າທ່ານເດີນທາງໄປກັບເດັກນ້ອຍ, ທ່ານຕ້ອງໃສ່ໜ້າກາກອອກຊີເຈນໃຫ້ທ່ານກ່ອນ, ຫຼັງຈາກນັ້ນຈຶ່ງຊ່ວຍເຫຼືອຜູ້ເປັນເດັກ. ທ່ານຈະມີເສື້ອຊູຊີບ. ເວລາໃຊ້ ເອົາເສື້ອຊູຊີບຊຸບເຂົ້າທາງຫົວ, ມັດຮອບແອວດ້ວຍສາຍເຊືອກໃຫ້ແໜ້ນ ແລະ ຫ້າມໃຊ້ເສື້ອຊູຊີບຢູ່ໃນເຄື່ອງບິນ. ໃນເວລາຢູ່ຂ້າງນອກ, ກະລຸນາດຶງແຖບສີແດງນີ້ລົງລຸ່ມເພື່ອເຮັດໃຫ້ມັນຕຶງອອກ. ຖ້າຫາກວ່າມັນບໍ່ຕຶງອອກ, ທ່ານສາມາດເປົ່າດ້ວຍວິທີນີ້ ແລະ ຢູ່ເສື້ອຊູຊີບຂອງທ່ານຈະມີດອກໄຟຕິດຢູ່. ມັນຈະທຳງານກໍຕໍ່ເມື່ອເວລາມັນຖືກນ້ຳ.